ດີ. ຈະພາເພິ່ນໄປເລາະເບິ່ງເຂົ້າສານເນາະ. ໂດຍ. ກະມີທາງໃດແດ່ທີ່ວ່າເພິ່ນ ແບບວ່າໂຮງສີທີ່ວ່າເພິ່ນຂາຍແບບ ທາງພຸ້ນແດ່ເຂົາວ່າກໍມີ ເນາະ. ໂດຍ. ໂຮງສີນີ້ເຮົາຕ້ອງຖາມຫຼາຍໆບ່ອນແມ່ນບໍ່? ໂດຍ. ເພິ່ນໜ້າຈະມີຂາຍເນາະ. ແຕ່ທາງພຸ້ນເຂົາວ່າອາດຊິມີທາງນີ້ ທາງໃດ? ທາງໄປນາທອງຫັ້ນນະ ນາທອງນ້ອຍນີ້ ໂຮງສີນະ. ໂດຍ. ໂຮງສີ ເຮົາຕ້ອງຕະເວນເລາະຫາເບິ່ງເນາະ. ໂດຍ. ເອົາ ພີ່ນ້ອງເອີຍເນາະ ກໍຖືວ່າຈະໄດ້ພາໄປຊື້ເຂົ້າມາໄວ້ເນາະ. ໂດຍ. ປັດໄຈຂອງມະນຸດເຮົານີ້ ຖ້າມີເຂົ້າກິນແລ້ວກໍຍັງຊິຢູ່ໄດ້ເນາະ. ແມ່ນ. ແຕ່ຖ້າເກີດວ່າບໍ່ມີເນາະ ໂດຍ. ມັນກໍຊິຢູ່ຍາກແດ່ພີ່ນ້ອງເອີຍເນາະ ລຳບາກເນາະ. ຊິໄປຫາຂໍຂອງຊາວບ້ານແຕ່ບໍ່ຫັນໄປແລ້ວ. ແມ່ນ ປັດໄຈຫຼັກ ກໍໃຫ້ຢູ່ດຳ ເທື່ອໜຶ່ງສອງເທື່ອເນາະ. ໂດຍ ໂດຍ ໂດຍເນາະ. ນັ້ນແຫຼະ. ກໍຖືວ່າຢາກໃຫ້ເພິ່ນໄດ້ມີເຂົ້າອີກ ໂດຍ ເນາະ ກໍພໍຕອນມີໂອກາດມີເງິນແດ່ກໍພໍຊື້ມາໄວ້ນຳໜຶ່ງເນາະ. ໂດຍ. ຖ້າມີເຂົ້າປຶບແລ້ວເຮົາກໍຈະໄດ້ອອກໄປຫາຮັບຈ້າງຮັບວາຍມາເພີ່ມໄວ້ອີກໃນຮອບໜ້າເນາະ. ໂດຍ. ໂອເຄເນາະ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳ ຄືເກົ່າເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ທັກທາຍສະບາຍດີພໍ່ໆແມ່ໆຢູ່ທາງເມືອງນອກເມືອງນາພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ເນາະ. ກໍຈະພາອ້າຍແກ້ວໄປ ເອົາ ສະບາຍດີອ້າຍແກ້ວ. ສະບາຍດີ. ຈະພາເພິ່ນໄປເລາະເບິ່ງເຂົ້າສານເນາະ. ໂດຍ. ກໍມີທາງໃດແດ່ທີ່ວ່າເພິ່ນ ແບບວ່າໂຮງສີທີ່ວ່າເພິ່ນຂາຍແບບ ທາງພຸ້ນແດ່ເຂົາວ່າກໍມີ ເນາະ. ໂດຍ. ໂຮງສີນີ້ເຮົາຕ້ອງຖາມຫຼາຍໆບ່ອນແມ່ນບໍ່? ໂດຍ. ເພິ່ນໜ້າຈະມີຂາຍເນາະ. ແຕ່ທາງພຸ້ນເຂົາວ່າອາດຊິມີທາງນີ້ ທາງໃດ? ທາງໄປນາທອງຫັ້ນນະ ນາທອງນ້ອຍນີ້ ໂຮງສີນະ. ໂດຍ. ໂຮງສີ ເຮົາຕ້ອງຕະເວນເລາະຫາເບິ່ງເນາະ. ໂດຍ. ເອົາ ພີ່ນ້ອງເອີຍເນາະ ກໍຖືວ່າຈະໄດ້ພາໄປຊື້ເຂົ້າມາໄວ້ເນາະ. ໂດຍ. ແຕ່ທີ່ຈິງກະຖ້າມີເງິນຫຼາຍກໍຢາກໃຫ້ເພິ່ນເກັບໄວ້ຫັ້ນແຫຼະພີ່ນ້ອງເນາະ. ໂດຍ. ແຕ່ວ່າມັນສ່ວນໜຶ່ງກະຢາກໃຫ້ເພິ່ນມີເຂົ້າກ່ອນພີ່ນ້ອງເອີຍ. ໂດຍ. ຖ້າມີຄົນເພີ່ມເຕີມມາອີກກໍໜ້າຈະໄດ້ໃຫ້ເພິ່ນເກັບໄວ້ເນາະ. ແລ້ວກໍຖ້າຢາກເພີ່ມເຕີມໃນການຊ່ວຍສະໜັບສະໜູນເພິ່ນໃນດ້ານການເຄື່ອງມືຫາຢູ່ຫາກິນກະດີຄືກັນພີ່ນ້ອງເອີຍເນາະ. ຖ້າໃຜຢາກສະໜັບສະໜູນເພີ່ມເຕີມເນາະ ໃນເຄື່ອງມືການຫາກິນເນາະ ບໍ່ວ່າຈະເປັນເອີ້ນວ່າອີ່ຫຍັງວະ ມອງ ມອງເນາະ ແລ້ວກະໄອ້ຕັ່ງຊ້ອນພີ່ນ້ອງເອີຍເນາະ. ຕັ່ງຊ້ອນ ສຳຄັນສຸດເດ້ໂຕນີ້ເນາະ. ໂດຍ. ຖ້າເຮົາບໍ່ມີຂອງກິນກະຍັງໂອເຄຢູ່ໄດ້ເນາະ ໂຕນີ້ ໂດຍ ກະຍັງທຳມະດາຢູ່ພີ່ນ້ອງເອີຍ. ໂດຍ. ແຕ່ຖ້າວ່າເຮົາບໍ່ມີເຂົ້ານີ້ຕິພີ່ນ້ອງເອີຍ ມັນຢູ່ຍາກ ແມ່ນບໍ່? ແມ່ນ ອົດບໍ່ໄດ້ແຫຼະເຂົ້າ ເດັກນ້ອຍອີກລູກເນາະ. ເອົ້າ ແຕ່ຖ້າບໍ່ມີຂອງກິນກະບໍ່ເປັນຫຍັງເດ້. ໂດຍ ໂດຍ ຖ້າມີເຂົ້າກິນ ຈ້ຳພິກຈ້ຳເກືອກະກິນໄດ້ ຢູ່ໄດ້. ແມ່ນ ຄືວ່າລາວເວົ້າໄປ ໂດຍ ເບື້ອງຕົ້ນແລ້ວເນາະທຸກຄົນເນາະ ປັດໄຈຂອງມະນຸດເຮົານີ້ ຖ້າມີເຂົ້າກິນແລ້ວກະຍັງຊິຢູ່ໄດ້ເນາະ. ແມ່ນ. ແຕ່ຖ້າເກີດວ່າບໍ່ມີເນາະ ໂດຍ. ມັນກະຊິຢູ່ຍາກແດ່ພີ່ນ້ອງເອີຍເນາະ ລຳບາກເນາະ. ຊິໄປຫາຂໍຂອງຊາວບ້ານແຕ່ບໍ່ຫັນໄປແລ້ວ. ແມ່ນ ປັດໄຈຫຼັກ ກໍໃຫ້ຢູ່ດຳ ເທື່ອໜຶ່ງສອງເທື່ອເນາະ. ໂດຍ ໂດຍ ໂດຍເນາະ. ນັ້ນແຫຼະ. ກໍຖືວ່າຢາກໃຫ້ເພິ່ນໄດ້ມີເຂົ້າອີກ ໂດຍ ເນາະ ກໍພໍຕອນມີໂອກາດມີເງິນແດ່ກໍພໍຊື້ມາໄວ້ນຳໜຶ່ງເນາະ. ໂດຍ. ຖ້າມີເຂົ້າປຶບແລ້ວເຮົາກໍຈະໄດ້ອອກໄປຫາຮັບຈ້າງຮັບວາຍມາເພີ່ມໄວ້ອີກໃນຮອບໜ້າເນາະ. ໂດຍ. ຖ້າໃນເລື່ອງຂອງການເຮັດເຮືອນເຮັດຫຍັງມັນ ໂດຍ ມັນດີຂຶ້ນ ດີຂຶ້ນ. ໂດຍ. ທາງເພິ່ນກະຊິໄດ້ອອກໄປຫາງານ ບາງຄົນກະແນະນຳຢູ່ໃດ໋. ໂດຍ. ແນະນຳທາງອ້າຍແກ້ວວ່າພາເພິ່ນໄປຮັບຈ້າງເຮັດງານແຖວນີ້ແດ່ ຫຍັງປະມານນີ້ນະພີ່ນ້ອງເອີຍ. ໂດຍ. ກະຖືວ່າພຸ້ນແຫຼະ ໃນໃຫ້ເພິ່ນແລ້ວພາລະກິດກ່ອນພີ່ນ້ອງ ເຈາະນ້ຳບາດົງບາດານເນາະ. ໂດຍ. ເພິ່ນກະຍັງມີຄົນເຂົ້າມາ ອາດຊິມີທັງອ້າຍໆ ຫຼືວ່າທີມງານຢູທູບເບີຫຼາຍໆຄົນຢູ່ພີ່ນ້ອງເອີຍ ກະຍັງມາຖ່າຍທຳເພິ່ນເນາະ. ໂດຍ. ເຮົາກະໃຫ້ມັນຈົບພາລະກິດ ແລ້ວຈັ່ງຊິແນະນຳໃຫ້ເພິ່ນໄປຫາເຮັດວຽກເຮັດງານເນາະ. ໂດຍ. ໄປຊ່ວຍວຽກຊ່ວຍງານເພິ່ນ ເພາະວ່າມື້ອື່ນນີ້ກະບາງເທື່ອກໍຈະໄດ້ດຳເນີນເຈາະນ້ຳບາດານໃຫ້ເຈົ້າເດີ. ໂດຍ. ເອີເນາະ ເປັນຈັ່ງໃດ ດີໃຈບໍ່ຊິໄດ້ນ້ຳ? ດີໃຈ ດີໃຈຫຼາຍ ດີໃຈເນາະ. ໂດຍ. ອັນນີ້ກະໃນສ່ວນຂອງນ້ຳບາດານພີ່ນ້ອງເອີຍເນາະ ກະເປັນຂອງທາງແມ່ທ່ອນແກ້ວເນາະ. ໂດຍ. ຈາກ USA ພີ່ນ້ອງເອີຍ ເພິ່ນກະກຳຊັບບ່າວຫຼ້າວ່າຈັ່ງໃດກະເຈາະນ້ຳໃຫ້ເພິ່ນເດີລູກເນາະ. ກະຖືວ່າເປັນປັດໄຈໜຶ່ງຂອງ ໂດຍ ໃນການໃຊ້ຊີວິດຄືກັນເນາະ ພີ່ນ້ອງ ນ້ຳນີ້. ໂດຍ. ບັນຫາຫຼັກເລີຍເນາະ. ໂດຍ. ຖ້າບໍ່ມີນ້ຳເຮົາກະຢູ່ຍາກແດ່. ໂດຍ. ແມ່ນບໍ່? ໂດຍ. ຢູ່ໃສກະຢູ່ນ້ຳ. ໂດຍ. ນ້ຳກັບເຂົ້ານີ້ຂາດບໍ່ໄດ້ ວ່າຊັ້ນຊະ. ໂດຍ. ເນາະ. ໂດຍ ແມ່ນ. ຖ້າໄປຂາດໃນຈຸດນີ້ກະຖືວ່າ ໝົດລະ ເບິດເລີຍ. ບໍ່ມີທາງໄປ. ບໍ່ມີທາງໄປ ຄືວ່າມີແຕ່ຕຽມຕົວ ໂດຍ ຕຸຍ. ໂດຍ. ເນາະ ພີ່ນ້ອງ. ໂດຍ. ເອົ້າ ຈັ່ງໃດກະຢ່າ ພີ່ນ້ອງເອີຍເນາະ ເປັນກຳລັງໃຈໃຫ້ທາງບ່າວແກ້ວ ແລະ ທີມງານບ່າວຫຼ້າສາຍບຸນຄຸນນະທຳ ພີ່ນ້ອງເອີຍ. ໂດຍ. ມີຫຍັງຢາກສອບຖາມເລື່ອງໃດ ຫຼືວ່າຢາກສະໜັບສະໜູນເພິ່ນໃນເລື່ອງການເຮັດກະເສດບໍ່ ພີ່ນ້ອງເອີຍ ຫຼືວ່າລ້ຽງສັດເນາະ. ໂດຍ. ທາງບ່າວແກ້ວເພິ່ນກະ ແລະກະທາງບ່າວຫຼ້າກະຍິນດີ ພີ່ນ້ອງເອີຍເນາະ ຍິນດີເປັນສະພານບຸນໃຫ້ຄືເກົ່າເນາະ. ໂດຍ. ແລ້ວກະຍິນດີເຮັດຕາມ ໂດຍ ຜູ້ໃຫຍ່ເພິ່ນບອກເນາະ ພີ່ນ້ອງເອີຍ. ໂດຍ. ເອົ້າ ໄປແລ້ວບໍ່ເຮົາ? ໄປ. ອ່ະ ມັນຊິຄ່ຳແລ້ວ ພີ່ນ້ອງເອີຍ. ໄປ. ອ່ະ ໂອເຄ ໄປເລີຍ ໄປຫາເລາະເບິ່ງເຂົ້າກັນ ພີ່ນ້ອງເອີຍ. ອ່ະ ໂອເຄ ໄປດູກັນເລີຍວ່າຊິເປັນຈັ່ງໃດຕໍ່. ໂອເຄ ເອົ້າ ພີ່ນ້ອງເອີຍ ກໍຈະໄດ້ອອກເດີນທາງແລ້ວເນາະ. ໄປເບິ່ງໂຮງສີກ່ອນເລີຍ ເພາະວ່າໃນຕະຫຼາດນີ້ຊິບໍ່ມີຂາຍ ພີ່ນ້ອງເອີຍ. ໄປເບິ່ງໃນໂຮງສີເນາະ. ຈັບດູ ຈັບກ້ອງ ຈັບກ້ອງຢູ່. ເອີ ຈັບຖ່າຍໄປ ຖ່າຍເບິ່ງທາງເບິ່ງ. ບ້ານນາທອງ. ານຂ້າງໜ້າມັນມີປ້ຳນ້ຳມັນເຊັນ ນີ້ໆໆ ນີ້ລະ ລົງນີ້ລະ ນີ້ໆ ເຮົາກໍມາເຖິງໂຮງສີແລ້ວພີ່ນ້ອງເອີຍເນາະ ມາເຖິງໂຮງສີໃຫຍ່ແລ້ວ ເຮົາຈະເຂົ້າໄປສອບຖາມເພິ່ນເບິ່ງວ່າເພິ່ນມີເຂົ້າຂາຍບໍ່. ໂອ້ຍ ສຽງດັງແຮງເລີຍພີ່ນ້ອງເອີຍ. ສະບາຍດີ ມາຊື້ເຂົ້າສານມີຢູ່ບໍ່? ຊື້ສາກ່ອນ ເບິດແລ້ວ ເຮົາບໍ່ຊື້. ອໍ ສອບເທົ່າໃດ? 750,000. ຮະ? 750,000. 750,000. ແມ່ນ. ມັນໂລເທົ່າໃດບໍ? ເປັນໂລບໍ? ເຮົາຊິເອົາໝ່ອງ 600,000 ນີ້ ໄດ້ເນາະ. ແຕ່ວ່າເຮົາຊິຄູນເບິ່ງ ເທື່ອເຮົາຊິໄລ່ໂລ 14 ໃຫ້ກໍມີ ປະມານ ຊິຊື້ໃຫ້ເພິ່ນ ຫາເອົາກັນເດີ 14 ໃຫ້. ໂອເຄ. ແຕ່ວ່າເພິ່ນຊິສີໃຫ້ ພີ່ນ້ອງເອີຍ. ຮະ? ກໍຄືອັນເຈົ້າສີແຫຼະ ຊັ່ງເປັນກິໂລເດີ ເອົາໃຫ້ເລີຍ. ດຽວເຮົາຊິມາ ເຮົາເບິ່ງໃຫ້ເຈົ້າສີແລ້ວກ່ອນຈັກໜ້ອຍກໍໄດ້ເນາະ ມາເບິ່ງນຳກັນ. ເອົາ ໂອເຄພີ່ນ້ອງເອີຍ ດຽວບ່າວຫຼ້າຊິກັບມາໃໝ່ອີກຮອບໜຶ່ງ. ໄປ ດຽວເຮົາຊິມາເອົາເດີ. ໂດຍໆ ເອົາ ຄິດວ່າມີຕອນນີ້ກໍຊັ່ງເບິ່ງກໍໄດ້ ຖ້າຍັງບໍ່ມີກໍສີໄວ້ເນາະ. ໂດຍໆ ເອົາ ໄປ ພີ່ນ້ອງເອີຍ ດຽວບ່າວຫຼ້າຊິມາເອົາເນາະ. ໂອເຄ ດຽວຈະໄປພໍ້ກັນຕອນມາເອົາເຂົ້າເລີຍພີ່ນ້ອງເນາະ. ເອົາ ໂອເຄເນາະພີ່ນ້ອງ ບ່າວຫຼ້າກໍເດີນທາງມາຮອດໂຮງສີທີ່ວ່າເຮົາສັ່ງເຂົ້າໄວ້ມື້ວານນີ້ເນາະ. ເຮົາກໍຈະມາອັນຮັບເຂົ້ານຳເພິ່ນພີ່ນ້ອງເອີຍ. ເພາະວ່າເຮົາສັ່ງໄວ້ມື້ວານນີ້ເນາະ. ບໍ່ຮູ້ວ່າເພິ່ນສີແລ້ວບໍ່ເຂົ້າວານນີ້? ສີແລ້ວ ໂອ້ ໂດຍ ສະບາຍດີເດີ ສະບາຍດີ. ກະຊິມາເອົາເຂົ້າມື້ນີ້ໃນລາຄາປະມານ 600,000 ນີ້ແຫຼະເດີ. ກະຊັ່ງເບິ່ງວ່າຂາຍໂລເທົ່າໃດນະ ເພາະເຮົາຊິຊື້ໃຫ້ເພິ່ນທາງອັນເນາະ. ໄປເບິ່ງນຳກັນໄດ້ບໍ່? ໄປເບິ່ງນຳກັນໄດ້ບໍ່? ໄດ້ ໄປ ໄປເບິ່ງນະ ໄປ ອັນ ໄອ້ແກ້ວ. ເພາະວ່າສ່ວນມາກຈະເປັນເຂົ້າໂຮງສີທາງນີ້ເນາະ ມັນກໍຈະ ສຽງມັນກໍຊິດັງແດ່ພີ່ນ້ອງເອີຍ. ຮະ? ວ່າຢ້ານມັນອົ້ນໂຮງສີນີ້ຫວາ. ອໍ ຊິແລ້ວແລ້ວ ຊິແລ້ວແຫຼະເນາະ. ໂອເຄ ໂອເຄເນາະພີ່ນ້ອງ ໂຕນີ້ແຫຼະເນາະ. ແຕ່ເຈົ້າກໍຊັ່ງກິໂລລະເດີ ປະມານ 600,000 ເນາະພີ່ນ້ອງເອີຍ. ສຽງມັນກໍຊິດັງແດ່ພີ່ນ້ອງເອີຍ. 43 ອັນນີ້ 42. ອາກາດໃໝ່ເດີກ່ອນ. 43 ໂລ. 43 ໂລ ຖືກຢູ່ 602,000. 12 ເອົາແຕ່ 600,000. ໂອ້ ໄດ້ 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 ໄດ້ເນາະ. ເອົາ ຝາກກັນເຈົ້າ. ເອົາແຕ່ 600,000 ເນາະ. ຕ່າງຊ່ວຍກັບຕ່າງຊ່ວຍເພິ່ນນຳເນາະ. ນຳເພິ່ນນີ້. ໂອ້ ໂດຍ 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 ອ່ະ ຂອບໃຈເພິ່ນເດີ ອ້າຍແກ້ວເດີ. ມາຊື້ອີກເດີ. ໂດຍ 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 ເອົາ ຊິໄດ້ມາຊື້ໃຫ້ເພິ່ນ. ຮະ? ທາງນີ້ກໍລູກຄ້າມາເອົາເຂົ້າ. ໂອ້ ລູກຄ້າມາເອົາເຂົ້າພີ່ນ້ອງເອີຍ. ທາງເຖົ້າແກ່ເພິ່ນກະ ອັນ ເຂົ້າງາມພີ່ນ້ອງເອີຍ ແລ້ວກະລົດລາຄາໃຫ້. 1011 ຂາຍຖືກໆອີກເນາະ ບໍ່ແພງເນາະ. ບໍ່ແພງ. ໂອ້ ໂລ 14,000 ພໍກິນພີ່ນ້ອງເອີຍ. 43 ໂລນະ 43 ໂລ. ທາງນີ້ກໍຫຼານມາຊື້ເຂົ້າຊອຍ. ໂອ້ ນີ້ລະ. ໂດຍ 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 ດີ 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 ດີລະ ດີລະ. ສີດີຂະໜາດເນາະ. ພໍໄດ້ສີແຕ່ລະມື້ ມາຂາວ ນ້ຳສອບສອງສອບນີ້ລະ. ເພິ່ນກໍແຖມໃຫ້ອີກເພິ່ນວ່າ. ແຖມໃຫ້ ແຖມໃຫ້. ເອົານັ້ນແຕ່ 600,000. ເອົ້າ ກໍໄດ້ ໂອ້ຍ ໄດ້ກິນຄົນສີ່ຄົນນ້ອຍໆ ກິນບໍ່ຫຼາຍເນາະ ໄດ້ກິນເປັນເດືອນພຸ້ນເນາະ. ໂອ້ຍ ເດືອນໜຶ່ງເດືອນປາຍ. ເອົ້າ ພີ່ນ້ອງເອີຍ ກໍຈະໃຫ້ທາງອັນບ່າວແກ້ວເພິ່ນຈ່າຍເງິນເລີຍ ພີ່ນ້ອງເອີຍ ເນາະ. ອ່ານມີເດີ ບໍ່ໄດ້ເຫັນນະ. ຕໍ່ເລີຍເນາະ. ນັບໃຫ້ລາວເລີຍ. ເຖົ້າແກ່ກໍສະບາຍໃຈແລ້ວ. ເພິ່ນມາຊ່ວຍໃຫ້ເດີ. ໜຶ່ງ ສອງ ໜ້າຕາກໍໄດ້ສົດໃສແລ້ວ. ໄປກະເປົາ ກະເປົາບໍ່ແລ້ວດຽວນີ້. ທີນີ້ເພິ່ນຍັງ ໂອ້ຍ ທຸກຍາກອີ່ຫຼີເນາະ. ທຸກຍາກ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ນີ້ເດີ. ໂອ້ຍ ໂດຍ ໂດຍ ໂດຍ. ເອົາ ຂອບມຸກຂອບໃຈຫຼາຍໆ ທີ່ຊ່ວຍເພິ່ນເພີ່ມອີກເນາະ. ເອົາ ໄດ້ບໍ່? ມາ ໂດຍ ໂດຍ ເອົາໄປໃສ່ລົດອ້າຍພອນກໍໄດ້. ເອົາ ແຊມຕິ ແຊມໄປຕຸ້ຍສອງຝ່າຍ. ຂ້າງໜ້າຫຼືຂ້າງຫຼັງ? ອ່ະ ຂ້າງຫຼັງຫັ້ນລະ. ລົດດີຢູ່ບໍ່? ສະຫຼັງບໍ່? ມັດ ມັດອີກ ເອົາອີກ ມັດດີໆເດີ. ກໍຖືວ່າເຂົ້າໃນຮ້ານຄ້ານີ້ເພິ່ນຊິບໍ່ຄ່ອຍມີດອກ ແຖວນີ້ມີແຕ່ມາຊື້ໃນໂຮງສີເອົາເນາະ. ເຈົ້າ ເຈົ້າ ແມ່ນ. ມີຕະຫຼອດບໍ່ເຂົ້າ? ເຮົາກໍບໍ່ເຫັນມີເນາະ. ຖາມແລ້ວເມື່ອວານນີ້ ວ່າບໍ່ມີເຂົ້າ. ໄດ້ຢູ່ດອກ ຄັນຊິກິນຫຼາຍກໍບໍ່ໄດ້. ເອົ້າ ແບ່ງກັນນີ້ແຫຼະ. ໂດຍ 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 ໂດຍ. ເອົາ ສະບາຍດີ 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 ບ່າວພອນ. ກະຊ່ອຍເພິ່ນເນາະ ມາເອົາເຂົ້າເມືອ ກະຖືວ່າໄດ້ກິນຫຼາຍເຕີບ. ຮອບໜ້າຊິມາສັ່ງນຳເດີ ຊິມາສັ່ງໃຫ້ອາເບີຍຮອບໜ້າ. ໂດຍ ສະບາຍດີ ສະບາຍດີ. ບໍ່ໄດ້ຂາຍຕະຫຼອດບໍ່? ຮະ? ບໍ່ໄດ້ມີຕະຫຼອດບໍ່ເຂົ້າ? ມີຕະຫຼອດມາແລ້ວ. ໂດຍ ໂດຍ ໂດຍ. ເອົາ ເອົາ ຂອບຄຸນ ຂອບຄຸນທາງອັນພະມະຫາສາເຊົາເນາະ ເງິນກະເປັນເງິນພະມະຫາເນາະ ພີ່ນ້ອງເອີຍ. ກະເລີຍວ່າໃຫ້ບ່າວແກ້ວຊື້ເຂົ້າຊະ ມັນແລ້ວເນາະ. ຮອບໜ້າເຮົາຈັ່ງ ຖ້າມີອີກຮອບໜ້າເຮົາຈັ່ງໄດ້ ຈັ່ງຊິເກັບເອົາໃໝ່ເນາະ. ໂດຍ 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 ໂດຍ. ເອົາ ຈັ່ງໃດກະ ອັນ ຂໍໃຫ້ ອັນ ອ້າຍແກ້ວ ຂອບບຸນຂອບຄຸນພະມະຫາເພິ່ນ. ໂດຍ ພະມະຫາສະເຊີງເຊົາ ພະມະຫາ ເສີດເຊີງເຊົາ. ສະເຊີງເຊົາ. ສະເຊີງເຊົາ. ໂດຍ. ໃຫ້ລ່ຳໃຫ້ລວຍເດີພະອາຈານເອີຍ. ໃຫ້ຢູ່ດີມີແຮງ. ໃຫ້ຢູ່ດີມີແຮງເດີ ໃຫ້ລ່ຳໃຫ້ລວຍຕໍ່ໄປ ຢ່າເຈັບຢ່າໄຂ້ເດີ. ໂດຍ ໃຫ້ລ່ຳລວຍ ລວຍໃນທຳເນາະ. ໂດຍ ລວຍໃນພະພຸດທະສາສະໜາ ໃຫ້ອັນອາຍຸໝັ້ນຂວັນຍືນ ໃຫ້ຢູ່ດີມີແຮງຫັ້ນລະເນາະ. ໂດຍ ເອົ້າ ພີ່ນ້ອງເອີຍ ກໍຖືວ່າເງິນຈຳນວນນີ້ກະ ອັນທາງເພິ່ນພະມະຫາຫັ້ນແຫຼະ ເພິ່ນຝາກມາໃຫ້ທາງອັນອ້າຍແກ້ວໃຊ້ ກໍແລ້ວແຕ່ປັດໄຈຂອງເພິ່ນ ເພິ່ນຊື້ເຂົ້າໄວ້ຫຍັງກະເປັນການດີ ພີ່ນ້ອງເອີຍເນາະ ເພາະວ່າມັນມີເງິນເປັນກ້ອນແລ້ວເນາະ. ເອົາ ໂອເຄເນາະ ກະໂອເຄ ພີ່ນ້ອງເອີຍ ເຮົາກະຊິບໍ່ມີຫຍັງຫຼາຍ ພີ່ນ້ອງ ເຮົາກະຊິໄດ້ກັບກ່ອນເນາະ. ໂອເຄ ໄປເອົາເຂົ້າລົງກ່ອນ. ໂດຍ ໂດຍ. ເດີນທາງມາຮອດເຮືອນແລ້ວ ພີ່ນ້ອງເອີຍ ເຂົ້າສານທາງອ້າຍແກ້ວເພິ່ນ. ຂອບໃຈເດີບ່າວພອນເດີ. ຂອບໃຈເດີ. ເອົາໄວ້ດີໆເດີ ຢ່າໃຫ້ຝົນຖືກເດີ ເອົາໄວ້ເທິງຫົວມັນນອນພຸ້ນ.